ໝົດເທົ່າໃດ? ຄ່ອຍໆຍ່າງ ຄ່ອຍໆຍ່າງ ຄ່ອຍໆ ຄ່ອຍໆ ເອົາໄຟກ່ອນ ດຽວເດີ ຄ່ອຍໆເດີ. ເອົາໄປຂ່າວພັດໄປລົງຢູ່ພຸ້ນ ລັດເດ້ ລັດເດ້ ລັດເດ້. ອັນນັ້ນ ບ້າງອັນນັ້ນໃຫ້ໄອ້ຈົວເລີຍ ເອົາໃຫ້ໄອ້ຈົວເລີຍບ້າງ. ຢ້ານລາວມາ. ເອົາທາງໜ້ານີ້ ເອົາທາງໜ້າ ເອົາປີນມານະ ທາງນີ້ ທາງນີ້ ເອົາຍ່າງມາກ່ອນເປັນຜູ້ ທາງນີ້ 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 ທາງນີ້. ເອົາໃກ້ເລີຍ ຊິຄືຮອດນັ້ນບໍ່ຍອມ ມັນກວ້າງ. ເຄື່ອງໃດ? ໂອ້ຍ ແພ້ກໍບໍ່ແພ້ກໍໂພນ ຊົນກໍໄປຊົນກ້ວຍຕູ ຕູໄປຕູຄະນາພຸ້ນເດີ. ເປັນຫ້າງຊັ້ນຫວາ ໄມ້ຕິ ຄືດູໜັງ. ສະພາບຂອງແມ່ຕູ້ເອງ ຈຶ່ງບໍ່ສາມາດຊ່ວຍທີ່ຜ່ານມານີ້ ແມ່ຕູ້ລະຄອນອົງຈັນຈຶ່ງໄດ້ຈາກຂອງໄປຢ່າງບໍ່ມີເງິນກັບຄືນມາອີກແລ້ວ. ປະຕິບັດ 3 ນາທີ ພັກ ຂອບໃຈ ກະຕັ້ງບ້ານ ທຸກພາກສ່ວນ ຂອບໃຈ ແລະ ສະແດງຄວາມຮູ້ບຸນຄຸນຕໍ່ຍາດຕິພີ່ນ້ອງທັງ ຈຶ່ງຂໍວິງວອນໃຫ້ສິ່ງສັກສິດທັງຫຼາຍທັງປວງຢູ່ໃນສາກົນໂລກນີ້ ຈົ່ງໄດ້ຄຸ້ມຄອງ ເປັນແມ່ໃສ່ບາດໃຫ້ພວກເຮົາເພື່ອຮັບປະທານອາຫານແລງຮ່ວມກັນອີກເທື່ອໜຶ່ງເນາະ. ຂອບໃຈ. ຕໍ່ໄປຂໍມອບພິທີດັ່ງກ່າວນີ້ໃຫ້ທ່ານອາຈານພະນາເນາະ. ເຈົ້າພາບ ເຈົ້າສັດທາ ຜ້າໄກ່ເນາະ ເພື່ອໄປວາງໄວ້ທີ່ແກ່ສົບ ເອົາງວດດຽວໃຫ້ແກ່ອາຈານໃຫຍ່ວັດປ່າໄຊສົງ ຂໍເຊີນມາເອົາຜ້າໄກ່ຕາງໜ້າອາຈານເນາະ ຂໍເຊີນເອົານ້ຳມາພ້ອມ ສອງ ທ່ານນາຍບຸນ ມາຮັບເອົາຜ້າໄກ່ຕາງໜ້າອາຈານເນາະ ພະບູວຸດ ວຽງນິເລດ ແປດ ທ້າວສິງສະຫວັນ ວົງສຸເທດ ທ້າວວິໄລວອນ ແສງຈັນ 11 ທ້າວກົງຕາ ວຸດຈັກ 12 ນາງກົງພັດ ທະວີທຳ 16 ທ້າວວິທະຍາ ສີທິລາດ ຊ້ອນກັນກໍໄດ້ເນາະ. ໃນວັດປ່າໄຊສົງຄາມສອງອົງ ແລະ ວັດສຸກະເສີມສອງອົງ ຂະນ້ອຍຂໍອາລາທະນາ. ຜ້າໄກ່ມາດຶງມາເອົາດວງວິນຍານຂອງເຈົ້າໄປສູ່ສະຫວັນ ໃນເມື່ອຂຶ້ນສູ່ສະຫວັນແລ້ວ ຫຼຽວລົງມາເຫັນລູກເຫັນຫຼານ ຜູ້ໃດທຸກ ຜູ້ໃດຍາກ ຜູ້ໃດຂາດ ຜູ້ໃດເຂີນ ເຈັບເປັນເອັນອ່ອນ ໃຫ້ນຳເອົາພະຍາດພະເຍົາ ເອົາໄປໜີຈາກຫ່າງໄກ ອັນໃດມັນບໍ່ໂຊກບໍ່ລາບບໍ່ຮັ່ງບໍ່ມີ ກໍມາສົ່ງໃຫ້ເພິ່ນຮັ່ງເພິ່ນມີໄດ້ເດ້. ນ້ອຍໆ ຕົວແລງນີ້ມັນອອກຢູ່. ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສາທຸ ກຸສະເລ ກຸສະລະຕະນານິ ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ວາຍະທຳມິໂນ ອຸປະສະໂມສຸໂຂ ອານິ ອານິລຸດສັນຕິ ເຕສັງ ອຸປະສະໂມສຸໂຂ ອານິດຈະວະຕະສັງຂາລາ ອຸປາທະວາຍະທຳມິໂນ ອຸປະສິດຕະວານິລຸດສັນຕິ ຈະມາລິສຸຈະມາລິສະເລ ຕະເທວະຫັງວາລິ ຕັດສະວາ ທຳເມ ກຸຕະມັງ ປະສະຕັງ ມະຍາຍັງ ທຳໂມ ປະຕິຄັນຫະຕຸ ວະສັງຕິ ສາທຸ. ແລ້ວ ບາດສອງໜ່ວຍນີ້ເປັນບາດສ້າງສາວັດວາພະສາສະໜາ ຊ່ວຍກັນສ້າງ ຊ່ວຍກັນສາ ຜູ້ລະເລັກຜູ້ລະນ້ອຍ ຜູ້ລະ 5 ຜູ້ລະ 10 ເນາະ ຕາມກຳລັງສັດທາ ເພື່ອດຶງເອົາດວງວິນຍານຂອງແມ່ຕູ້ລຳພອນທີ່ໄດ້ຈາກພວກເຮົາໄປເນາະ. ຈັ່ງຊັ້ນຂໍສ່ວນບຸນສ່ວນກຸສົນນະ ໄປຮອດໄປເຖິງດວງວິນຍານຂອງແມ່ຕູ້ ວ່າໄປສູ່ສຸຄະຕິດ້ວຍເຖີດເນາະ. ຫຼັງຈາກແມ່ຂາວ ຫຼືວ່າແມ່ຊີວາງເພີງເຢັນແລ້ວ ຂໍເຊີນໄປຢືນຂ້າງຊ້າຍສົບ ເພື່ອຂອບໃຈຍາດຕິພີ່ນ້ອງ ແລະ ອຳນາດການປົກຄອງເນາະ. ວ່າໄປກ່ອນ ເອົາ ໃສ່ເງິນປ່ອນບາດແລ້ວໄປໃສ່ເລີຍ. ເງິນນະ ຖືວ່າປ່ອນບາດແລ້ວ ເອົາເບິ່ງທາງນີ້ ຂໍຍາດຕິພີ່ນ້ອງຊ້ອນກັນມາແລ້ວເດີ ຍາດຕິພີ່ນ້ອງໃກ້ຊິດຕິດແທກເນາະ ເປັນລູກເປັນຫຼານຊັ້ນຈ້ຳເນາະ. ຢືນທາງນັ້ນແຫຼະ. ເກີດດີເຖິງສຸກເດີ. ພວກເຮົາກໍຢູ່ທາງຫຼັງກໍຖືກເລກຊະເນາະ. ຖືກເລກທີ່ອອກເດີ ຢ່າຊິຖືກເລກລາເດ້. ເລກກາຍມື້ນີ້ແມ່ນບໍ່? ເລກເພິ່ນທີ່ຈະອອກແລ້ວເດີ ໃຫ້ຖືກເດີ. ໄປເກີດດີເຖິງສຸກເດີ ແມ່ຕູ້ເອີຍ ໄປພວກເດີ. ສອງ ເຂົ້າກິນເຂົ້າປຸ້ນກັນເດີ. ໃຫ້ໄດ້ 120 ປີເດີ. ຂອບໃຈຊ່າງພາບເດີ. ຂອບໃຈເດີ. ຍາຍ່າກໍມາ ຍາຍ່າກັບອີແພນເຄັກ. ຂອງຢູ່ໃນວັດຕະສົງສານ ກໍຂ້າເທີນ ຂໍໃຫ້ດວງວິນຍານ ໝ່ອມຕົວເສສິກບໍ່? ເຊັກແລ້ວເອົາມາ ໂອ້ຍນະ ຕົວບ່ອນໃໝ່ນີ້ນະ ສິກບໍ່? ສິກກໍເຂົ້າ ໂອ້ຍນະ ເຂົ້າມາ ມາພີ້ ເກະ ໃສ່ອັນນັ້ນດິ ແມ່ຂາວນ້ອຍ ຢ່າ ຕົວນ້ອຍ ຢ່າລືມມາເກັບແມ່ຕົວນ້ອຍ ເປັນບ້ານກໍວ່າ ອັນ ເຂົ້າມາ ເຂົ້າມາ ຜູ້ໃດຢູ່ສິກ ໃສ່ທຽນຢູ່. ມາ ໝ່ອມຍົວເຂົ້າ. ເອົາ ນັ່ງແມ່ຕົວນ້ອຍ ນັ່ງແມ່ ເອົາ. ຖ່າຍເຄື່ອງ ຖ່າຍເຄື່ອງໄວ້ ໃຫ້ຈອດຖ່າຍຮູບໄວ້ນີ້ນະ. ຕິດແກ້ເຄື່ອງຕົວໃດລະ? ໂອ້ ອັນນີ້ປາກນາຍກັບນ້ອງໜ້າດຽວກັນເນາະ. ຍິ້ມໃຫ້ແມ່ດີ ໜ້າປູດ ທີ່ລູກຜູ້ຍິ້ມປານມັງກອນ. ແກ້ກັບແມ່ ວິດີໂອ ແກ້ເຄື່ອງທຳງານ ຖ່າຍວິດີໂອ.